ເຄເນາະ ໂດຍສະບາຍດີ ສະບາຍດີລຸ້ນອ້າຍ ແລະກະລຸ້ນນ້ອງທຸກຄົນເນາະ. ກໍຄືໃນຄລິບວິດີໂອນີ້ແມ່ນກັບມາພົບກັບຂ້າພະເຈົ້າອີກເນາະ ຄືຂ້າພະເຈົ້າຈະມາແກ້ກ່ຽວກັບບົດເສັງເອົາທຶນການສຶກສາຂອງລັດຖະບານຍີ່ປຸ່ນເນາະ ຂໍ້ທີ 4 ເນາະ ໃນປີ 2018 ເນາະ. ສ່ວນຂໍ້ທີ 1 ແລະ ຂໍ້ທີ 2 ຂໍ້ທີ 3 ແມ່ນຂ້າພະເຈົ້າໄດ້ແກ້ໄປກ່ອນແລ້ວເນາະ ຄືຢູ່ໃນຄລິບວິດີໂອກ່ອນນັ້ນລະ. ຖ້ານ້ອງໃດ ຫຼືວ່າໝູ່ເພື່ອນຜູ້ໃດມີຄວາມສົນໃຈຢາກເບິ່ງໃນຂໍ້ທີ 1 ຂໍ້ທີ 2 ແລ້ວກໍຂໍ້ທີ 3 ກໍໄປເບິ່ງໃນຄລິບວິດີໂອກ່ອນນັ້ນໄດ້ເລີຍເນາະ ເຊິ່ງຂ້າພະເຈົ້າໄດ້ໂພສລົງໃນຢູທູບແລ້ວເນາະ. ໂອເຄນະ ສະນັ້ນໃນຄລິບວິດີໂອນີ້ແມ່ນຂ້າພະເຈົ້າຈະແກ້ໃນຂໍ້ທີ 4 ນະ. ຂໍ້ທີ 4 ນີ້ຈະເປັນບົດຮຽນກ່ຽວກັບພວກສຽນນະ ບໍ່ແມ່ນແສງ ພວກສຽນ ຫຼືວ່າເວົ້າງ່າຍໆກໍຄືປາກົດການດອມເປີເລີນະ ເປັນບົດຮຽນຢູ່ໃນ ມ.7 ນະ ຢູ່ໃນ ມ.7 ນະ. ໂອເຄນະ ສະນັ້ນ ເປັນແນວໃດນັ້ນ ກໍເພື່ອບໍ່ໃຫ້ເສຍເວລາ ຈະໄປເລີ່ມເລີຍນະ ເພື່ອບໍ່ໃຫ້ເສຍເວລາ ກໍຄືຂໍ້ທີ 4 ອາດຈະທັນໃຫ້ຮູ້ແລ້ວກໍອ່ານໄປເລີຍນະ ເພາະວ່າມັນຈະ ເພື່ອບໍ່ໃຫ້ຊັກຊ້າເຮົາ ກໍຄືຂໍ້ທີ 4 ນະ. ຂໍ້ທີ 4 ກໍຄືເຂົາເຈົ້າເວົ້າວ່າແນວໃດ ຈົ່ງຕອບຄຳຖາມສາມຂໍ້ດັ່ງນີ້ທີ່ກ່ຽວຂ້ອງກັບປາກົດການດອບເປີເລີຂອງສຽນນະ ດອບເປີເລີຂອງສຽນ ກຳນົດດ້ວຍຄວາມໄວຂອງສຽນໃນອາກາດແມ່ນບໍ່? ຖ້າເຮົາໃຫ້ຮູ້ກໍຄືເຮົາໃຫ້ຮູ້ນີ້ ຈະໃຫ້ຮູ້ຄວາມໄວຂອງສຽນໃນອາກາດ ກໍຄືອາດຈະໃຊ້ເປັນຕົວ V ລ້ານໆນະ 304 ແລ້ວກໍ 0 ໃສ່ແມັດຕໍ່ V ນີ້ ເຫັນບໍ່? ຕໍ່ໄປກໍຄືຂໍ້ທີ 1 ແມ່ນເຂົາຈະວ່າຜູ້ສັງເກດເຄື່ອນທີ່ດ້ວຍຄວາມໄວເທົ່າໃດ? ຜູ້ສັງເກດກໍຄືຈະເປັນຄວາມໄວຂອງຄົມແມ່ນບໍ່? ຄົມຈະເປັນຜູ້ສັງເກດໄດ້ນະ ຄວາມໄວຂອງຜູ້ສັງເກດກໍຄືນີ້ ເຂົາຫາແຫຼ່ງກຳເນີດສຽນທີ່ມີຄວາມຖີ່ແມ່ນບໍ່? ແຫຼ່ງກຳເນີດສຽນທີ່ມີຄວາມຖີ່ ແຫຼ່ງຄວາມຖີ່ຂອງແຫຼ່ງກຳເນີດສຽນກໍຄື F 100 S ນະ ແລ້ວກໍຈະໄດ້ 100 ເຮີດຕົວນີ້. ຂໍ້ທີ 2 ກໍຄືເຂົາຈະບອກໃນແຫຼ່ງກຳເນີດສຽນມີຄວາມຖີ່ກໍຄືເກົ່ານະ ສະແດງວ່າອາດຈະໃຊ້ຄ່າຕົວດຽວ ເຄື່ອນທີ່ເຂົ້າຫາຜູ້ສັງເກດດ້ວຍຄວາມໄວ ບັດນີ້ຈະເປັນແຫຼ່ງກຳເນີດສຽນເຄື່ອນທີ່ ສະແດງວ່າຕົວນີ້ແມ່ນບໍ່ 30 ແມັດຕໍ່ວິນີ້. ເຂົາເຈົ້າຢາກໄດ້ກໍຄືຄວາມຍາວຂອງຄື້ນນະ ທີ່ກະທົບ ຄວາມຍາວຄື້ນທີ່ປາກົດຕໍ່ຜູ້ສັງເກດແມ່ນບໍ່? ຄວາມຍາວຄື້ນທີ່ປາກົດຕໍ່ຜູ້ສັງເກດນະ. ສະນັ້ນ ຕໍ່ໄປຂໍ້ທີ 3 ກໍຄືຂໍ້ທີ 3 ແມ່ນເຂົາເຈົ້າວ່າແຫຼ່ງກຳເນີດຄື້ນສຽນ ແຫຼ່ງກຳເນີດຄື້ນສຽນ ເຄື່ອນທີ່ຕາມຜູ້ສັງເກດຢູ່ດ້ານໃນ ຢູ່ດ້ານຂ້າງນະ ທີ່ເຄື່ອນທີ່ໄປໃນທິດດຽວກັນດ້ວຍຄວາມໄວດຽວກັນແມ່ນບໍ່? ກໍຄື 40 ແມັດຕົວນີ້. ສະແດງວ່າຕົວນີ້ນະ ຈະເປັນຄວາມໄວ ທັງຄວາມໄວຂອງຄົມ ແລະກະຄວາມໄວຂອງບອກສຽນແມ່ນບໍ່? ແມ່ນບໍ່? ແຫຼ່ງກຳເນີດສຽນທີ່ເຄື່ອນທີ່ຕາມຜູ້ສັງເກດຢູ່ດ້ານຂ້າງເຄື່ອນທີ່ໄປໃນທິດດຽວກັນດ້ວຍຄວາມໄວດຽວກັນແມ່ນບໍ່? ຈະເປັນ 40 ນີ້ 40 ແມັດຕໍ່ວິນີ້ 40 ແມັດຕໍ່ວິນີ້ນະ. ໂອເຄ ສະນັ້ນອາດຈະໃສ່ຂໍ້ທີ 1 ໄປເລີຍນະ ອາດຈະໃສ່ຂໍ້ທີ 1 ກໍຄືຊອກຫາຫຍັງ? ຂໍ້ທີ 1 ແມ່ນຈົ່ງຕ້ອງການຫາ ຊອກຫາຕົວໃດ? ກັບໄປອ່ານນະ ຂໍ້ທີ 1 ກໍຄືຊອກຫາ ຜູ້ສັງເກດຈະເຄື່ອນທີ່ນະ ເຂົາເຈົ້າຄິດໄລ່ຫາຄວາມຖີ່ທີ່ປາກົດຕໍ່ຜູ້ສັງເກດ ກໍຄືຄວາມຖີ່ນະ ຊອກຫາຄວາມຖີ່ກໍຄື F0 ຕົວນີ້ ກໍຄືຄວາມຖີ່ນະ ຄວາມຖີ່ທີ່ປາກົດນະ ປາກົດຕໍ່ຜູ້ສັງເກດ ແມ່ນບໍ່? ຜູ້ສັງເກດ ອາດຈະແກ້ບໍ່ລະອຽດປານໃດນະ ເພາະວ່າອ້າຍເຊື່ອໝັ້ນວ່ານ້ອງໆທຸກຄົນໜ້າຈະພໍແກ້ໄດ້ລະ. ສະນັ້ນອ້າຍຈະບໍ່ໄດ້ແກ້ລະອຽດນະ ອ້າຍຈະມີແຕ່ແກ້ຜ່ານໆໄປນະ ເພື່ອໃຫ້ໄດ້ຄຳຕອບ ແລ້ວກະແນະນຳວິທີໃຊ້ສູດຊື່ໆນະ. ໂອເຄນະ ອ້າຍຈະບໍ່ໄດ້ແນມໃສ່ການອະທິບາຍນະ ມີແຕ່ແກ້ໄປ ເພາະວ່າມີລຸ້ນອ້າຍ ແລ້ວກະມີນ້ອງໆສອງສາມຄົນນະ ເຂົາເຈົ້າບອກອ້າຍວ່າມັນຍາວໂພດນະ ຄລິບວິດີໂອມັນຍາວໂພດ. ສະນັ້ນອ້າຍຈະແກ້ໃຫ້ສັ້ນນະ ແກ້ໃຫ້ສັ້ນກໍຄືເຮັດໃຫ້ຄລິບວິດີໂອນັ້ນມັນສັ້ນລົງ. ສະນັ້ນກໍຄືຕ້ອງແກ້ໃຫ້ໄວນະ ແລ້ວກໍບໍ່ຕ້ອງເວົ້າວ່ານິຍາມມັນຫຼາຍນະ. ໂອເຄນະ ສະນັ້ນຄວາມຖີ່ທີ່ປາກົດຕໍ່ຜູ້ສັງເກດກໍຄື ອາດຈະຂຽນສູດລວມຂອງມັນກ່ອນ ສູດລວມນະ ສູດລວມສຳລັບພວກນີ້ມັນຈະມີແນວໃດ? ສູດລວມສຳລັບພວກປາກົດການດອບເປີເລີນະ ຕົວນີ້ຈະເປັນສູດລວມນະ ຕົວນີ້ຈະເປັນຄວາມໄວບວກລົບ ແລະ ຕົວນີ້ຈະເປັນຄວາມໄວ V0 ນະ ຫຼືວ່າອາດຈະໃສ່ເປັນ VM ນີ້ກໍໄດ້ ບວກລົບ ຕົວນີ້ຈະເປັນ V ຄົມນະ ນີ້ ແລ້ວກະຫານຍາວດ້ອຍຕົວໃດ ຈະເປັນ V ຄືເກົ່າ ບວກລົບ ຕົວນີ້ຈະເປັນ VM ນະ ບວກ ລົບບວກ ຕົວນີ້ຈະເປັນ V ຂອງບອກສຽງນັ້ນແຫຼະ ແລ້ວກໍຄູນໃສ່ຄວານຖີ່ຂອງບອກສຽງໃນນີ້ ນີ້ກໍຄືຄວານຖີ່ລ້ວນນະ. ເຊິ່ງວ່າໃນຂໍ້ທີໜຶ່ງນີ້ກໍຄືເຂົາເຈົ້າບອກນີ້ແຫຼະ ໃນຂໍ້ທີໜຶ່ງແມ່ນ ເຂົາເຈົ້າບອກວ່າຜູ້ສັງເກດເຄື່ອນທີ່ນະ ເຂົ້າຫາແຫຼມກຳເນີດສຽງທີ່ມີຄວານຖີ່ນະ ສະແດງວ່າບອກສຽງບໍ່ໄດ້ເຄື່ອນທີ່ນະ ແລ້ວໂຕ VU ໂຕ UN ນີ້ມັນຈະ VN ນີ້ມັນຈະເປັນຄວາມໄວຂອງລົມຊື່ ສະແດງວ່າໃນກໍລະນີນີ້ເຂົາເຈົ້າບໍ່ໄດ້ລະບຸເຖິງລົມວ່າລົມມີຄວາມໄວບໍ່ ແມ່ນບໍ່? ສະນັ້ນເຮົາຈະຖືງ່າຍໆເລີຍວ່າຄວາມໄວຂອງລົມແມ່ນເທົ່າສູນໄປເລີຍ ໂດຍທີ່ບໍ່ມີຄວາມໄວນະ ຈະໃສ່ເຊິ່ງວ່າ VM ນະ ເທົ່າສູນ ແລະກະ V ຂອງບອກສຽງຈະເທົ່າສູນໄປ. ສະນັ້ນ ອ້າຍຈະຖອນໄດ້ອັນນີ້ ຄວາມໄວຂອງຕົວນີ້ມັນ ຄວານຖີ່ຂອງ ຄວານຖີ່ທີ່ປາກົດຕໍ່ຜູ້ສັງເກດ ມັນຈະຍັງເຫຼືອແຕ່ V ຂອງອາກາດ ແມ່ນວ່າບວກໄປໃຫ້ຄວາມໄວຂອງຄົນ ແມ່ນບໍ່? ແລ້ວກໍຫານໃສ່ຄວາມໄວຂອງຕົວນີ້ ຄູນໃສ່ຄວານຖີ່ຂອງບອກສຽງ ແລ້ວກໍແຖມຄ່າໃສ່ ແຖມຄ່າ ແຖມຄ່າໃສ່ນະ ແຖມຄ່າໃສ່ ມັນຈະອອກເທົ່າໃດ? ແຖມຄ່າໃສ່ປຶບ ມັນຈະເອົາຕົວນີ້ ມັນຈະອອກມາເປັນ F ແມ່ນບໍ່? F ສູນນະ ຈະເທົ່າກັບຕົວນີ້ ຕົວນີ້ຈະອອກ 340 ນະ ຕາມລາຍຊື່ ແລ້ວກໍບວກໃສ່ ຕົວນີ້ຈະເປັນ 30 ຫານດ້ວຍ 340 ແລ້ວກໍຄູນໃສ່ຄວານຖີ່ກໍຄື 100 ແມ່ນບໍ່? ເທົ່າກັບ 370 ນະ ຫານໃສ່ 340 ແລ້ວກໍຄູນ 100 ແມ່ນບໍ່? ຄູນ 100 ນີ້ ສຸດທ້າຍຍັງເຫຼືອແຕ່ 37 ຫານໃສ່ 34 ແມ່ນບໍ່? ຄູນ 100 ນະ ຄູນ 100 ສະແດງວ່າຈະອອກຢູ່ 180 ນະ 180 ເຮີດ ອັນນີ້ ອ້າຍຄຳນວນວ່າມັນຈະອອກຢູ່ ອອກປະມານ 180 ເຮີດນະ. ເຫັນນະ ຕົວນີ້ກໍຄືຄຳຕອບໃນຂໍ້ທີໜຶ່ງນະ ອອກຢູ່ 180 ເຮີດ. ເຫັນນະ ແກ້ງ່າຍໆແບບນີ້ເລີຍນະ. ຖ້າວ່ານ້ອງໃດບໍ່ເຂົ້າໃຈກໍສາມາດເຊັກຖາມອ້າຍໄດ້ນະ. ໂອເຄນະ ຕົວນີ້ກໍຄືຈະເປັນສູດລວມ ຕົວນີ້ກໍຄືຈະເປັນສູດລວມສຳລັບປາກົດການດົບປະເລີນະ. ຖ້ານ້ອງໆຜູ້ໃດຈື່ສູດໄດ້ຕົວນີ້ແລ້ວກໍເຂົ້າໃຈວິທີໃຊ້ມັນ ແລ້ວກໍຈະບໍ່ຍາກນະ ສຳລັບພວກປາກົດການດົບປະເລີຕົວນີ້ ເຫັນນະ. ສະນັ້ນ ໃນຂໍ້ທີໜຶ່ງນີ້ກໍຄືເຮົາຈະຫາໄດ້ຄຳຕອບມາໃສ່ລະ ອາດຈະຂຽນຄຳຕອບໃສ່ນະ. ແທ້ຈິງແລ້ວຢູ່ປຸ້ນຈະມີບລັອກມາ ແຕ່ວ່າອ້າຍບໍ່ໄດ້ພິມບລັອກໄວ້ຊີ້ນະ. ນີ້ຈະອອກຢູ່ 108 ລູກ 108 ແມ່ນບໍ່? 108 108 ນີ້ແຫຼະ ຈະເປັນ 108 108 ອັນນີ້ແມ່ນບໍ່? ຕົວນີ້ກໍມັນຈະມີບລັອກຢູ່ແລ້ວ ອາດຈະແຕ້ມບລັອກໃສ່ ໃນຈຶ່ງຂຽນຄຳຕອບຢູ່. ຕົວນີ້ກໍຈະມີບລັອກຢູ່ແລ້ວ. ອັນນີ້ ສະນັ້ນອາດຈະໄປຕໍ່ໃນຂໍ້ທີສອງເນາະ ເພາະວ່າຂໍ້ທີໜຶ່ງກໍຄືຈະອອກຢູ່ 108 ເຮີດ ຫຼືວ່າເຮີດນະ ເຮີດ. ແຕ່ວ່າອາດຈະມາອ່ານວ່າເຮີດນະ. ໂອເຄ ຂໍ້ທີໜຶ່ງໄດ້ໄປແລ້ວນະ ກໍຄືເຂົາເຈົ້າຢາກໄດ້ຄວານຖີ່ປາກົດຕໍ່ຜູ້ສັງເກດ ກໍຄື F 100 ຊື່ໆນະ ຄວານຖີ່ປາກົດຕໍ່ຜູ້ສັງເກດ. ຂໍ້ທີສອງນີ້ກໍຄືເຂົາເຈົ້າຢາກຄິດໄລ່ຫາຄວາມຍາວຂອງຄື້ນທີ່ປາກົດຕໍ່ຜູ້ສັງເກດແມ່ນບໍ່? ແຫຼ່ງກຳເນີດສຽງມີຄວານຖີ່ກໍຄື 100 ເຮີດເນາະ ເຄື່ອນທີ່ເຂົ້າຫາຜູ້ສັງເກດເດ້. ແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫາຜູ້ສັງເກດ ຈົ່ງຄິດໄລ່ຄວາມໄວ ຄວາມຍາວຄື້ນທີ່ປາກົດຕໍ່ຜູ້ສັງເກດນະ. ສະແດງວ່າເຮົາຈະໄລ່ໄດ້ແນວໃດ? ສະແດງວ່າເຮົາຈະໄລ່ແບບງ່າຍໆບໍ່ ຫຼືວ່າໄລ່ແບບ ໄລ່ແບບໃດວະ ມັນຈຶ່ງໄດ້ຄວາມຕໍ່ຜູ້ສັງເກດເນາະ. ແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫາຜູ້ສັງເກດ. ຈະນ້ອງຈື່ສູດຕົວນີ້ບໍ່? ຂໍ້ທີສອງ ກໍຄືຂໍ້ທີສອງຈະຊອກຫາຄວາມຍາວຂອງຄື້ນແມ່ນບໍ່? ທີ່ກະທົບນະ ຄວາມຍາວຄື້ນ ຄວາມຍາວຄື້ນນະ ຄວາມຍາວຄື້ນທີ່ປາກົດຕໍ່ຜູ້ສັງເກດແມ່ນບໍ່? ຜູ້ສັງເກດ ຜູ້ສັງເກດ ອັນນີ້ກໍຄືຕາມອ້າຍຈະເວົ້ານິຍາມນະ ຖ້າວ່າຄວາມຍາວຂອງຄື້ນນະ ຖ້າສົມມຸດຕົວນີ້ຈະເປັນ ຕົວນີ້ແມ່ນຄົມຊະ ຕົວນີ້ຄົມ ຫຼືວ່າແນວໃດ ນີ້ເປັນວັດຖຸໃດໜຶ່ງນະ ອາດຈະຖືວ່າເປັນແມ່ນວັດຖຸ ຫຼືວ່າຄົມກໍໄດ້ ຄົມຢູ່ນີ້ ແລ້ວບໍ່ສຽນເນາະ ຫຼືວ່າລຳໂພງນີ້ ລຳໂພງມັນຈະຕາມໄປນີ້ ດຳມາ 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 ດຳມາໄປເລີຍ. ແລ້ວຄວາມຍາວຂອງຄື້ນຢູ່ດ້ານໜ້ານະ ຕົວນີ້ເຂົາຈະຮຽກວ່າດ້ານໜ້າ ໜ້າອາດຈະໃສ່ເປັນໜ້າ. ຄວາມຍາວຂອງຄື້ນ ຖ້າວ່າຄົນເຄື່ອນທີ່ໄປນະ ເຄື່ອນທີ່ໄປ ຄວາມຍາວຂອງຄື້ນ ເຮົາສາມາດຂຽນໄດ້ເປັນນີ້ ສູດມັນນະ ຄວາມຍາວຂອງຄື້ນຢູ່ດ້ານໜ້າຂອງບໍ່ສຽນນະ ມັນຈະໃສ່ເປັນ V V ອາກາດ V ອາກາດລົບໃສ່ V ຂອງຜູ້ຄົນທີ່ເຄື່ອນທີ່ໄປນັ້ນ ແມ່ນບໍ່? V ຂອງທີ່ເຄື່ອນທີ່ໄປນັ້ນແຫຼະ ແລ້ວກະສ່ວນໃສ່ຄວາມຖີ່ຕົວນີ້ ສ່ວນໃສ່ຄວາມຖີ່ຕົວນີ້ ຄວາມຖີ່ຕົວນີ້ຕ້ອງເປັນຄວາມຖີ່ຂອງບໍ່ສຽນນີ້. ສະນັ້ນໃນກໍລະນີລາມ ລາມກໍຄືເມື່ອຄົມຕົວເນີ້ຍ ມັນໄປຜ່ານບໍ່ຕົວເນີ້ຍ ມັນນີ້ລຳໂພງ ລຳໂພງຍັງຢູ່ຄືເກົ່າ ດຳ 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 ແລ້ວຄົມພັບແລ່ນຜ່ານມາ ຄົມແລ່ນຜ່ານມາພີ້ ຄົມແລ່ນອອກນະ ນີ້ກໍຄືແລ່ນຜ່ານມາ. ຄວາມຍາວຂອງຄື້ນມັນຈະເປັນແນວນີ້ ຄວາມຍາວຂອງຄື້ນນະ ມັນຈະເປັນແນວນີ້. ຕົວນີ້ອາດຈະບໍ່ໃສ່ແນວນີ້ ອາດຈະໃສ່ເປັນ F ໃສ່ກໍໄດ້ ເພື່ອບໍ່ໃຫ້ມັນສັບສົນ. VS ຕົວນີ້ກໍຄື VS ໃສ່ນີ້ ນີ້ເຫັນບໍ່? ສະນັ້ນກໍລະນີທຳອິດກໍຄືເຂົາຈະບອກວ່າແນວໃດ ເຂົາຈະບອກວ່າແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫາຜູ້ສັງເກດນະ ດ້ວຍຄວາມໄວ 30 ແມັດ ສະແດງວ່າ ແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫາຜູ້ສັງເກດດ້ວຍຄວາມໄວ 30 ແມັດນະ. ສະແດງວ່າ ອາດຈະຖືວ່າກໍລະນີທີໜຶ່ງນະ ເພາະວ່າແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫາຜູ້ສັງເກດແມ່ນບໍ່? ຕົວນີ້ແມ່ນ ອ້າຍແຕ້ມໃນກໍລະນີນີ້ກໍຄືຄົມເປັນຜູ້ເຄື່ອນທີ່ນະ ຄົມເປັນຜູ້ເຄື່ອນທີ່. ຖ້າຄົມຢຸດນິ້ງແມ່ນບໍ່? ຖ້າຄົມຢຸດນິ້ງຢູ່ນີ້ ສະແດງວ່າບອກສຽງເຄື່ອນທີ່ມາແນວນີ້ ສະແດງວ່າມັນຈະຕົກຢູ່ໃນກໍລະນີທີໜຶ່ງນະ. ກໍລະນີທີສອງກໍຄືເຄື່ອນທີ່ອອກ ບອກສຽງເຄື່ອນທີ່ອອກນະ ຖ້າຊິເວົ້າໄປ ຫຼືວ່າຄົນເຄື່ອນທີ່ອອກ. ແຕ່ວ່າຕົວນີ້ບອກສຽງຈະເຄື່ອນທີ່ເຂົ້າ ຄົນຈະເຄື່ອນທີ່ເຂົ້ານະ. ສະນັ້ນອ້າຍຈະເລືອກໃນກໍລະນີຕົວນີ້ ກໍລະນີໜຶ່ງຕົວນີ້ ໜຶ່ງຕົວນີ້. ສະນັ້ນອ້າຍຈະໄດ້ຕົວນີ້ ຈາກລຳດານະ ເທົ່າກັບ V ລົບ V ບອກສຽງເດ້ ຫານຕົວນີ້ ຫານ 100 ຕົວນີ້ ມັນຈະອອກມາເທົ່າໃດ? ມັນຈະອອກມາເປັນ 340 ແລ້ວກໍລົບ 30 ນະ ຫານຍາວດ້ວຍ 100 ສະແດງວ່າສຸດທ້າຍມັນຈະອອກຢູ່ 30 ຫານ 100 ນະ. ແລ້ວຄວາມຍາວຂອງຄື້ນເຮົາຈະອອກຢູ່ 3.1 ນະ ແມ່ນ. ຕົວນີ້ກໍຄືຄຳຕອບ ນີ້ກໍຄືຄຳຕອບໃນຂໍ້ທີສອງເລີຍ ເກັບໄວ້ງ່າຍໆນະ. ເກັບໄວ້ງ່າຍໆ ກໍຄືຄຳຕອບໃນຂໍ້ທີສອງ ກໍຄືຄວາມຍາວຂອງຄື້ນຈະເທົ່າກັບ 3.1 ແມັດນະ. ສະນັ້ນກໍນຳຄຳຕອບໄປຂຽນໃນບອດ ນຳຄຳຕອບ 3.1 ແມັດ ຕົວນີ້ກໍຄືຄຳຕອບ. ນີ້ກໍຄືຄຳຕອບນະ ໂອເຄນະ. ຂໍ້ທີສອງກໍຄືອາດຈະແກ້ງ່າຍໆເລີຍ ແກ້ສັ້ນໆແບບນີ້ນະ ອາດຈະບໍ່ອະທິບາຍຫຼາຍກ່ຽວກັບຄວາມຍາວຂອງຄື້ນຢູ່ດ້ານໜ້າ ແລະ ດ້ານຫຼັງນະ. ອ້າຍເຊື່ອໝັ້ນວ່າຖ້ານ້ອງໄດ້ອ່ານຢູ່ໃນປຶ້ມນະ ອ່ານຢູ່ໃນປຶ້ມ ມ.7 ຫຼືວ່ານ້ອງໃດທີ່ເຄີຍສຶກສາໄປ ໜ້າຈະເຂົ້າໃຈດີແລ້ວຕົວນີ້ ເພາະວ່າມັນຈະບໍ່ໄດ້ຍາກປານໃດນະ ມັນຈະບໍ່ໄດ້ຍາກປານໃດນະ. ເຊື່ອໝັ້ນວ່າທຸກຄົນໜ້າຈະເຂົ້າໃຈດີນະ ສຳລັບປະກົດການດົບເປລີນະ ຫຼືວ່າພວກສຽງນະ ພວກສຽງນີ້ ມັນຈະບໍ່ໄດ້ຍາກນະ ຖ້າຈຸນ້ອງຈື່ໄດ້ແຕ່ສູດຕົວທີ່ອ້າຍຂີດເປັນບລັອກສີແດງໆນີ້ນະ ນ້ອງຈື່ໄດ້ສູດຕົວນີ້ ແລ້ວກໍເຂົ້າໃຈວິທີໃຊ້ລະ ກໍລະນີໃດ ກໍລະນີໃດນະ ໃຊ້ໃນກໍລະນີໃດ ແລ້ວກໍມັນຈະງ່າຍນະ. ໂອເຄນະ ສະນັ້ນອ້າຍຈະໄປຕໍ່ໃນຂໍ້ທີເທົ່າໃດ? ອາດຈະກັບໄປຕໍ່ໃນຂໍ້ທີສາມເນາະ ເພາະວ່າຂໍ້ທີສາມຂອງເຮົາຍັງບໍ່ທັນໄດ້ນະ. ອາດຈະໄປຕໍ່ໃນຂໍ້ທີສາມ ເພື່ອໃຫ້ແກ້ຂໍ້ທີສາມ ວ່າຂໍ້ທີສາມນີ້ຍາກຫຼືງ່າຍ ລອງໄປແກ້ນຳກັນເບິ່ງນະ. ຂໍ້ທີສາມກໍຄືເຂົາເຈົ້າບອກວ່າແຫຼ່ງກຳເນີດສຽງເຄື່ອນທີ່ຕາມຜູ້ສັງເກດຢູ່ດ້ານຂ້າງ ແຫຼ່ງ ອ່ານດີໆນະ ແຫຼ່ງກຳເນີດສຽງເຄື່ອນທີ່ຕາມຜູ້ສັງເກດຢູ່ດ້ານຂ້າງ ທີ່ເຄື່ອນທີ່ໄປໃນທິດດຽວກັນ ດ້ວຍຄວາມໄວດຽວກັນ ແມ່ນບໍ່? ດ້ວຍຄວາມໄວດຽວກັນ ແຫຼ່ງກຳເນີດສຽງເຄື່ອນທີ່ຕາມຜູ້ສັງເກດຢູ່ດ້ານຂ້າງທີ່ເຄື່ອນທີ່ນະ ຕົວນີ້ ທີ່ເຄື່ອນທີ່ ແທ້ຈິງແລ້ວມັນຕ້ອງມີທີ່ຢູ່ໃນນີ້ອີກນະ ທີ່ເຄື່ອນທີ່ໄປໃນທິດດຽວກັນ ດ້ວຍຄວາມໄວດຽວກັນນະ. ສະແດງວ່າອ້າຍກໍວາງຢູ່ໃນນີ້ລະ ອ້າຍວາງວ່າຂໍ້ທີສີ່ໃນກໍລະນີຄວາມໄວຂອງຄົມ ແລະ ຄວາມໄວຂອງບອກສຽງຫັ້ນ ມັນຈະມີຄ່າເທົ່າກັນນະ. ຂົາຈະວ່າ ຈົ່ງຄິດໄລ່ຫາພັນທີທີ່ປາກົດຕໍ່ຄູ່ສັງເກດ ແມ່ນບໍ່? ສະແດງວ່າຕາມອ້າຍເຂົ້າໃຈມັນຈະເປັນຢ່າງນີ້ ຂໍ້ທີສາມ ຂໍ້ທີສາມນີ້ກໍຄືຊອກຫາພັນທີທີ່ປາກົດຕໍ່ຄູ່ສັງເກດຄືເກົ່ານະ ພັນທີທີ່ປາກົດນະ ປາກົດຕໍ່ຄູ່ສັງເກດແມ່ນບໍ່? ສັງເກດຄືເກົ່ານະ. ສະນັ້ນ ສູດກໍຄືຈະໃຊ້ສູດຕົວເກົ່າແມ່ນບໍ່? ໃຊ້ສູດຕົວເກົ່າ ແຕ່ວ່າຕາມອ້າຍຮູ້ ກໍຄືອ້າຍຈະແຕ້ມຮູບຕົວຈິງ ຕົວນີ້ຈະເປັນບອກສຽງ ຖ້າຊິເວົ້າໄປນະ ບອກສຽງມັນຈະເຄື່ອນທີ່ໄປນີ້ ດ້ວຍຄວາມໄວ Vf ຕົວນີ້ເທົ່າກັບ 40 ແມັດຕົວນີ້. ແລ້ວຄົມກໍຄືສົມມຸດຄົນຈະຢູ່ປະມານນີ້ແຫຼະ ຄົນນະ ຄົມ ຜູ້ທີ່ເປັນຄົມມັນຈະຢູ່ປະມານນີ້ ມັນກໍຈະເຄື່ອນທີ່ໄປໃນທິດດຽວກັນເນາະ ເພາະວ່າເຂົາຈະບອກວ່າເຄື່ອນທີ່ໄປໃນທິດດຽວກັນ ໂດຍທີ່ວ່າຄົມຢູ່ຂ້າມແມ່ນບໍ່? ຄົນຢູ່ຂ້າມບອກສຽງນະ ແມ່ນບໍ່? ຄົມຢືນຢູ່ດ້ານຂ້າງເດ້ ຜູ້ສັງເກດຢູ່ດ້ານຂ້າງເຄື່ອນທີ່ແມ່ນບໍ່? ສະນັ້ນປະມານນີ້ ຢູ່ດ້ານຂ້າງເຄື່ອນທີ່ໄປດ້ວຍຄວາມໄວກໍຄື V ຄູນນະ ຈະເທົ່າກັບ 40 ແມັດຄືກັນ 40 ແມັດຕໍ່ວິຄືກັນ. ດຽວນີ້ ຕາມສູດກໍຄືອາດຈະໃຊ້ສູດຕົວຢູ່ໃນບລັອກແມ່ນບໍ່? ອາດຈະໃຊ້ສູດຕົວນີ້ ສູດກໍຄືໃຊ້ສູດຕົວເກົ່າ V ບວກໃສ່ V ລຸ່ມແມ່ນບໍ່? ຕົວນີ້ຈະເປັນ V ລຸ່ມບວກໃສ່ V ຄຸມແມ່ນບໍ່? ຄຸມ ບວກລົບ V ຄູນນີ້ ຫານຍາວດ້ວຍ V ແລ້ວກໍບວກລົບ V ລຸ່ມ ລົບບວກ V ຂອງອັນໃດ? V ຂອງ V ຂອງບອກສຽງແມ່ນບໍ່? ຕົວນີ້ ນີ້ ຕົວນີ້ແມ່ນບໍ່? ຈະເປັນຕົວນີ້ ສະນັ້ນຕົວນີ້ຈະເປັນຄວາມຖີ່ F ຕົວນີ້ແມ່ນບໍ່? ຄວາມຖີ່ F ຕົວນີ້ ສະນັ້ນເຮົາຈະໄລ່ແບບແນວໃດ? ພີ່ນ້ອງກໍແຖມຄ່າເຂົ້າໄປ ເພາະວ່າ ຊຶ່ງວ່າຄວາມໄວຂອງລົມເຂົາເຈົ້າບໍ່ໄດ້ລະບຸມາແມ່ນບໍ່? ມັນກໍວັນເທົ່າສູນໄປເລີຍ. ນີ້ກໍງ່າຍໃຫ້ພີ່ນ້ອງແມ່ນບໍ່? ກໍຍັງເຫຼືອແຕ່ອັນໃດ? ຍັງເຫຼືອແຕ່ F ມັນກໍແຖມເຂົ້າໄປ ຍັງເຫຼືອແຕ່ F ຕົວນີ້ກໍຄືຈະເປັນ F ສູນແມ່ນບໍ່? ເທົ່າກັບ ຕົວນີ້ຈະເປັນ V ບວກໃສ່ ຈະຖືວ່າເຄື່ອນທີ່ ມັນຈະບໍ່ໄດ້ເຄື່ອນທີ່ເຂົ້າ ແລະ ອອກ ມັນເຄື່ອນທີ່ໄປຕາມທິດດຽວກັນ ສະແດງວ່າ ຖືວ່າສອງຕົວນັ້ນມັນຈະເປັນອັນນີ້ເລີຍນະ ອາດຈະຖືເປັນກໍລະນີມັນເຄື່ອນທີ່ເຂົ້າເລີຍ ເປັນແບບນີ້ເລີຍ ແລ້ວກໍບວກ ລົບໄດ້ນະ ບໍ່ແມ່ນບວກເລີຍ ລົບໃນນີ້ ແລ້ວກໍໃສ່ F ຕົວນີ້ໃນນີ້ ມັນຈະເທົ່າກັບໄປເທົ່າໃດ? ເຮົາກໍແຖມຄ່າເຂົ້າໄປແມ່ນບໍ່? ແລ້ວກໍແຖມຄ່າເຂົ້າໄປ ແຖມຄ່າເຂົ້າໄປມັນຈະໄດ້ອັນໃດ? ແຖມຄ່າໃສ່ນະ ແຖມຄ່າໃສ່ ແຖມຄ່າໃສ່ກໍຄື F ສູນຂອງເຮົາຈະເທົ່າກັບ ຕົວນີ້ຈະເປັນ 340 ແລ້ວກໍບວກໃສ່ 40 ແມ່ນບໍ່? ຫານຍາວດ້ວຍ 340 ລົບ 40 ຕົວນີ້ ແລ້ວກໍຄູນ 100 ແມ່ນບໍ່? 100 ສະນັ້ນມັນຈະອອກມາເທົ່າໃດ? ຕົວນີ້ຈະອອກຢູ່ 380 ຄູນ 100 ແມ່ນບໍ່? ຫານຍາວດ້ວຍເທົ່າໃດ? ຫານຍາວດ້ວຍຕົວນີ້ຈະເປັນ 300 300 ນີ້. ສະນັ້ນສຸດທ້າຍມັນຈະອອກມາເປັນເທົ່າໃດ? F ສູນຂອງເຮົາຈະເທົ່າກັບ 380 ຫານ 3 ແມ່ນບໍ່? ຫານ 3 ສະແດງວ່າຈະອອກຢູ່ 1 1 ແລ້ວກໍ 2 12 ເທົ່າໃດ? 12 380 ຫານຕົວນີ້ມັນຈະອອກມາເປັນເທົ່າໃດເນາະ? ອ້າຍລອງຫານເບິ່ງ ມັນຈະອອກຢູ່ 1.67 ນະ 1.67 ນີ້. ໂອເຄ ຈະອອກໃນນີ້ 66 ນີ້ ແຕ່ວ່າເລດໃນສັງຄາມເຂົາຈະປັບມາເປັນແນວນີ້ 127 ເລີຍນະ 127 ຕົວນີ້ 127 ຫຼືວ່າເຂົາເຈົ້າຈະປັບແນວໃດ? ເຂົາເຈົ້າຈະບໍ່ໄດ້ປັບແນວນີ້ຕິ ເຂົາເຈົ້າຈະປັບແນວນີ້ນະ ຖ້າເຂົາເຈົ້າແນມໃສ່ເລດໃນສັງຄາມ ເຂົາເຈົ້າຈະປັບ ແຕ່ວ່າຢູ່ໃນບົດຂອງຍີ່ປຸ່ນເຂົາເຈົ້າຈະຂຽນເປັນ 100 ມາເລີຍນະ. ສະນັ້ນອາດຈະໃສ່ເປັນແນວນີ້ເລີຍນະ ອາດຈະປັບມັນເປັນແນວນີ້ເລີຍ 127 ເລີຍ ເພາະວ່າເຂົາເຈົ້າບໍ່ໄດ້ໃສ່ເລດໃນສັງຄາມສອງຕົວນະ 127 127 ນະ. ຕົວນີ້ກໍຄືຄຳຕອບຂອງຂໍ້ທີ່ເທົ່າໃດ? ບົກເສັງຍີ່ປຸ່ນເນາະ ປີ 2018 ຂໍ້ທີ 4 ນະ ຂໍ້ທີ 4 ນະ ຂໍ້ທີ 4 ແລ້ວກໍເປັນຂໍ້ທີ 3 ໃນຂອງຂໍ້ທີ 4 ນະ ມັນຈະອອກປະມານ 1.27 ນະ ເຮີດ ຫຼືວ່າ ແຮດ ໂອເຄນະ. ຂໍ້ທີ 4 ນີ້ກໍມີແຕ່ປະມານນີ້ນະ ໂອເຄນະ ມີແຕ່ນ້ອງໃດສົນໃຈກໍເບິ່ງນະ ຊ່ວຍໆເບິ່ງ ແລ້ວກໍຊ່ວຍຕິດຕາມຢູທູບຂອງອ້າຍ ແລ້ວກໍຊ່ວຍໄລ້ ຊ່ວຍແຊ ຊັບສະໄຄຣບ໌ ຊ່ວຍອ້າຍນະ. ໂອເຄ ຂໍ້ທີ 3 ນີ້ກໍຄືງ່າຍໆແບບນີ້ນະ ແລ້ວກໍກັບໄປໃສ່ຂໍ້ທີ 2 ແລ້ວກໍຂໍ້ທີ 1 ນະ. ໂອເຄນະ ສຳລັບຂໍ້ທີ 4 ກໍຄືອ້າຍຈະແກ້ສັ້ນໆແບບນີ້ນະ ເພາະວ່າຖ້າແກ້ໃຫ້ລະອຽດມັນຈະຍາວນະ ມັນຈະໃຊ້ເວລາດົນນະ ແລ້ວກໍເຮັດໃຫ້ຄລິບວິດີໂອມັນຈະຍາວໄປ ອ້າຍຈະແກ້ສັ້ນໆນະ ແລ້ວກໍບໍ່ໄດ້ອະທິບາຍຫຼາຍ. ຖ້າວ່າຍັງມີບ່ອນໃດຄາໃຈກໍສາມາດຖາມອ້າຍໄດ້ ແລ້ວກໍສຸດທ້າຍນີ້ກໍຖ້າວ່າຜິດພາດຢູ່ບ່ອນໃດກໍຂໍໂທດຂໍອະໄພຫຼາຍນະ ເພາະວ່າອ້າຍກໍບໍ່ໄດ້ເບິ່ງບົດຮຽນມາດົນລະ ບໍ່ໄດ້ເບິ່ງບົດຮຽນມາດົນ ແລ້ວກໍບໍ່ຈື່ຄັກປານໃດ ແລ້ວກໍວິທີຄຳນວນເລກກໍຄືໜ້າຈະມີບັນຫາຢູ່ບ່ອນໃດ ກໍຄືໃຫ້ຈຸນ້ອງທຸກຄົນລອງຕິດຕາມໄປເບິ່ງວ່າ ຖ້າມີບ່ອນໃດຜິດພາດກໍຄືລອງແປງ ແຕ່ວ່າວິທີອ້າຍເຊື່ອໝັ້ນວ່າວິທີຖືກແລ້ວນະ ໂອເຄນະ. ແລ້ວກໍຄລິບວິດີໂອນີ້ແມ່ນອ້າຍຈະຈົບພຽງ ລອງພຽງແຕ່ເທົ່ານີ້ນະ ລອງພຽງແຕ່ເທົ່ານີ້. ສຳລັບຄລິບວິດີໂອນີ້ກໍຂໍຂອບໃຈນະ ຖ້ານ້ອງໃດມາເບິ່ງແລ້ວກໍຊ່ອຍຕິດຕາມຊ່ອງຢູທູບຂອງອ້າຍດ້ວຍນະ ຂໍຂອບໃຈ.